ເອົາເນາະພີ່ນ້ອງ, ມື້ນີ້ທາງບ່າວນ້ອຍກະເຈີພາລະກິດໜັກເນາະພີ່ນ້ອງ, ກະຄືນີ້ແຫຼະ ສາມຫຼັງຄາເຮືອນພີ່ນ້ອງເນາະ. ໂອ້ຍ ພີ່ນ້ອງເນາະ, ກະແຕ່ລະຄົນກະໄດ້ເຈັບເປັນເອັນອຸ່ນພີ່ນ້ອງເນາະ. ຄືທາງປ້າເພິ່ນແຕ່ເຊົ້າພຸ້ນກະໄປໂຮງໝໍເນາະພີ່ນ້ອງ, ກະມີຜູ້ໃຫຍ່ໃຈດີຝາກເງິນມາ, ບ່າວນ້ອຍກະສົມທົບໃຫ້ເພິ່ນໄປຕວດຢູ່ໂຮງໝໍຢູ່ພຸ້ນແຫຼະ, ຢູ່ເມືອງພີນເຊໂປນພຸ້ນແຫຼະເນາະ. ກະເພິ່ນກະໄປແລ້ວພີ່ນ້ອງເອີຍ. ຫຼັງຈາກທາງປ້າທາງພໍ່ເພິ່ນໄປວິດຫຼັງເນາະພີ່ນ້ອງ, ຕອນສວຍມາ ທາງນ້ອງນາງນ້ອຍພີ່ນ້ອງເອີຍ ກະໄຂ້ເນາະ. ໂອ້ຍ ຜູ້ຕຸ້ມຜ້າຫົ່ມເປັນຮ້ອນເປັນໜາວພີ່ນ້ອງເອີຍ. ກະມີຜູ້ໃຫຍ່ໃຈດີເນາະພີ່ນ້ອງ, ກະເພິ່ນກະຝາກເງິນມາໃຫ້ທາງບ່າວນ້ອຍ, ເພິ່ນກະບໍ່ໃຫ້ອອກຊື່ລຽງນາມພີ່ນ້ອງ, ເປັນຈຳນວນເງິນຢູ່ 1000 ບາດ ຊື້ຂອງຢູ່ຂອງກິນເນາະ ມາໃຫ້ທາງນ້ອງໆເພິ່ນນີ້ແຫຼະ ສິ່ງທີ່ມັນຈຳເປັນ. ຕໍ່ມາບາດນີ້ພີ່ນ້ອງ ກະເຮືອນນ້ອງໄກ່ທອງເນາະ, ກະນ້ອງປຸ້ຍພີ່ນ້ອງເອີຍ, ກະເປັນລຳໄສ້ອັກເສບພີ່ນ້ອງ. ກະ ໂອ້ຍ ພີ່ນ້ອງເນາະ, ຖືວ່າມື້ນີ້ກະຖືວ່າພາລະກິດກະສາມຫຼັງຄາເຮືອນເລີຍພີ່ນ້ອງເນາະ, ສອງຫຼັງຄາເຮືອນ. ກະມີທາງເມຍ ອັນທາງອ້າຍເພິ່ນດິນ ທີ່ເພິ່ນຂາຍດິນນັ້ນແຫຼະ, ອັນນັ້ນກະເປັນໄຂ້ອີກ ເມຍເພິ່ນກະໄດ້ເນາະ. ຕໍ່ ຖືວ່າມື້ນີ້ໜັກພໍສົມຄວນເນາະ. ເມຍລາວກະເປັນໄຂ້ ຮາກເບິດຄືນລາວກະໄດ້ເນາະ. ນ້ອງປຸ້ຍກະໄຫ້ຮ້ອງເບິດຄືນ ເພາະວ່າເພິ່ນກະເປັນລຳໄສ້ອັກເສບ. ຕອນເຊົ້າກະໄຫ້ພີ່ນ້ອງເອີຍເນາະ, ອໍ ເພິ່ນເຈັບແຮງ. ບ່າວນ້ອຍກະເລີຍອາສາພີ່ນ້ອງເນາະ ພາເພິ່ນໄປໂຮງໝໍ, ທາງນ້ອງໆເພິ່ນໄປເບິດສູ່ຄົນເລີຍພີ່ນ້ອງ ມື້ນີ້ກະໄດ້ເນາະ. ກະຖືວ່າ ໂອ້ຍ ພີ່ນ້ອງເນາະ ບໍ່ຮູ້ແນວຊິເວົ້າເລີຍ ບ່າວນ້ອຍກະໄດ້ເນາະ, ມີແຕ່ວ່າພາທາງນ້ອງໆເພິ່ນເລີຍ ໄປກະຕວດເຊັກສຸຂະພາບ ຊື້ຫອກຊື້ຢາມາໃຫ້ເພິ່ນເລີຍ, ເພິ່ນແຕ່ງຢາໃຫ້ທາງນາຍໝໍເພິ່ນເນາະ. ເອົາ ຊິເປັນຈັ່ງໃດກະພີ່ນ້ອງຕິດຕາມກັນໄປເນາະ, ວ່າທາງນ້ອງໆເພິ່ນມື້ນີ້ຊິຫາຍດີບໍ່ ຫຼືວ່າຈັ່ງໃດເນາະ. ໂອເຄເນາະພີ່ນ້ອງ, ດຽວເຮົາໄປຮັບຊົມເບິ່ງບັນຍາກາດນຳກັນເລີຍພີ່ນ້ອງ ໄປ. ອໍ ສະບາຍດີ. ສະບາຍດີ. ໂອ້ ຖືຫຍັງ? ເອົ້າ ຄືພາກັນນອນຫັ້ນນະ ເປັນຫຍັງ? ເປັນໄຂ້ເພິ່ນວ່າ. ເອົາແລ້ວ ເປັນໄຂ້ແລ້ວບາດນີ້. ໂດຍ. ເຈັບຫົວຕົວຮ້ອນບໍ່? ໂດຍ. ເຈົ້າໜາວບໍ່ລູກ? ຮະ ໜາວບໍ່? ໂອ້ ໜາວ. ພໍ່ບໍ່ຢູ່ແມ່ບໍ່ຢູ່ກະອັນນັ້ນເນາະ ບາດນີ້ເນາະ. ພີ່ນ້ອງເອີຍ ມີຢາແລ້ວລູກ? ຍັງບໍ່ມີຢາ ປ້າບໍ່ໄດ້ຊື້ໄວ້. ເຈົ້າບໍ່ໄດ້ບອກແມ່ເຈົ້າບໍ່ ເຊົ້ານີ້ເຈົ້າເປັນໄຂ້ ຫຼືວ່າຫາກະເຈັບ? ໂດຍ ຫາກະເຈັບເມື່ອກີ້ນີ້. ຫາກະເຈັບເມື່ອກີ້ນີ້ ພີ່ນ້ອງເອີຍເນາະ. ເພິ່ນວ່າເປັນເຈັບຫົວເມື່ອຍ. ເຈັບຫົວເມື່ອຍ. ອ້າວ ພີ່ນ້ອງ ມີແຕ່ຄົນເຈັບຄົນເປັນ ບາດນີ້ເຮັດຈັ່ງໃດບາດນີ້ເນາະ. ສັກຢູ່ ສັກ. ສັກບໍ່ຢາ? ອ່ານ ບໍ່ໄດ້ຊິເຊົາຊະ ຄັນບໍ່ສັກຢາ. ເອົາ ລຸກມາກິນໝາກໄມ້ກ່ອນມາ ມາລຸກມາ ລຸກມາ ແລ້ວກິນໝາກໄມ້ກ່ອນລຸກ. ໂອ້ ຄ່ອຍລຸກເດີ ຄ່ອຍລຸກເດີ. ມາ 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 ມາ. ມີຂອງຢູ່ຂອງກິນ ມີເຂົ້າປຸ້ນ ປີ້ງໄກ່ ໝາກກ້ວຍ. ແມ່ເຈັບ ລູກກໍເຈັບນຳບາດນີ້ ພີ່ນ້ອງເອີຍເນາະ. ຊິວ່າຈັ່ງໃດ ເປັນໄຂ້ເປັນໜາວຄືກັນແລ້ວບາດນີ້. ມັດຜົມກ່ອນລູກ ມັດຜົມກ່ອນ. ຜົມຍັງເອົາຍາວ ຢ່າມອງ ກໍເປລນ ເຮົາເຕີ ເຮົາເຫາະແລ້ວບໍ່ໄດ້ ແຕ່ກໍເຮົາໄດ້ໃຫ້ອີກ. ອັນນີ້ນະ ປີ້ງປາອັນນີ້ບໍ່? ອັນນີ້ລູກ ເອົາໝາກນີ້ໄປລ້າງໄປ ເອົາລ້າງມາສູ່ກັນກິນໄປ. ໄປລ້າງເດີ ໄປ ໄປລ້າງໄປ. ນີ້ລ້າງຢູ່ໃກ້ໆນີ້ ມີຢູ່ບໍ່ນ້ຳ? ມີ. ໂອເຄ ລ້າງເບິດເລີຍເດີ ໃສ່ກະຊາມເດີລູກເດີ. ລ້າງໃຫ້ປ່ວຍກິນ. ກິນນຳກັນຫັ້ນແຫຼະ. ມີກະຊາມ ຍັງມີກະຊາມເທື່ອກໍແຕກໄປ. ລ້າງລູກລ້າງ. ມັນເປັນຫວາ ບໍ່ໄປລ້າງບໍ່? ລ້າງຄືອັນນັ້ນນີ້ແຫຼະ ຈຸ່ມລົງນ້ຳນີ້ແຫຼະລູກເອີຍ. ເບິ່ງ ນີ້ ເອົາ ບໍ່ໄປລ້າງ. ນີ້ ຕາມກະໂຕກມາ. ບໍ່ມີກະໂຕກ ມີກະໂຕກ. ເຊົາຄືກັນ. ເອົາ ມາກິນ ນີ້ ທ່ານໄອອີກແລ້ວ. ກິນເດີ ມາກິນໄວ້ ກິນ ຮະ ບໍ່ຢາກ ກິນໝາກໜຶ່ງກໍໄດ້ມາ ກິນໝາກໜຶ່ງ ພໍມັນຊື່ນໆ ພໍມີແຮງ ມາ ເອົາໝາກໜຶ່ງໃຫ້ເພິ່ນ ນີ້ໝາກ ໝາກໜຶ່ງ ເອົາໝາກໜຶ່ງ ກິນໝາກໜຶ່ງ ອົດກິນລູກ ອົດກິນ. ຢ່າພັບເດີ ອັນນັ້ນຈຳພັບໄດ້. ເອົາ ຊຸມເຈົ້າກໍກິນໂລດ ເອົາ. ຕຸຈຳພັບ ເອົາພັບເບິ່ງມາລະ. ກໍໝາກຈານຕາເຮົາ. ນີ້ໝາກກ້ວຍນີ້ ເອົາ. ກິນໝາກກ້ວຍ. ກິນບໍ່ໝາກກ້ວຍ? ບໍ່ຢາກ ອີຫຍັງກໍບໍ່ກິນ ພີ່ນ້ອງເອີຍ ບາດນີ້ ຕາຍ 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 ຄືວ່າແຫຼະພີ່ນ້ອງ ເພິ່ນເປັນເມື່ອຍເນາະ ເພິ່ນກໍໄດ້ ເອົາ ເປັນໄຂ້ ກິນບໍ່ປາທູ ປີ້ງໄກ່? ອີຫຍັງກໍບໍ່ກິນ. ເຂົ້າປຸ້ນເດ້ ກິນບໍ່ເຂົ້າປຸ້ນ? ກິນເຂົ້າປຸ້ນ ໂອເຄ ເອົາ ແຕ່ງມາ ແຕ່ງໃຫ້ນ້ອງເພິ່ນກິນແດ່. ອັນນີ້ນະ. ເອົາ ນ້ອງລິນດາໄວ້. ຂ້ອຍແຕ່ງໃຫ້ເພິ່ນກິນ. ໂອເຄ ເພິ່ນກິນເຂົ້າປຸ້ນ. ອັນນີ້ເດ້ ອົ່ວເດ້ນີ້ ກິນບໍ່ອົ່ວ? ອົ່ວກິນເຂົ້າກິນບໍ່? ຮະ? ບໍ່ຢາກ. ໃຫ້ກິນແຕ່ເຂົ້າປຸ້ນ. ໂອເຄ ກິນແຕ່ເຂົ້າປຸ້ນກໍໄດ້ ເອົາ. ໂອເຄ. ຮະ ກິນແຕ່ເຂົ້າ. ເຈັບໃນທ້ອງບໍ່? ເຈັບໃນທ້ອງກໍຕ້ອງຕັກຕິ. ໂອ້ ລະວ່າເອົາ ລືມເອົາຢາມາ. ດຽວຊິອອກໄປຊື້ຢາກ່ອນ ພີ່ນ້ອງ ຈັກໜ້ອຍ ເພິ່ນເຈັບທ້ອງ ລືມ. ມີແຕ່ກິນເຂົ້າປຸ້ນ. ອັນນີ້ກໍຊິແບ່ງໄປໃຫ້ທາງອັນອ້າຍທີ່ວ່າເພິ່ນຂາຍດິນໃຫ້ ພີ່ນ້ອງເນາະ ແບ່ງຂອງຢູ່ຂອງກິນໄປແດ່. ໝາກກ້ວຍກໍຄົນລະຫວີ ພີ່ນ້ອງເອີຍ. ກິນລູກ ກິນ ກິນ. ກິນເດີ. ອັນນີ້ ນ້ອງລິນດາ ເອົາໄວ້ແດ່. ເອົາໄວ້. ຫ້ອຍໄວ້ເດີ. ເອົາໄວ້ ເດີ ເປັນໝາ ຫ້ອຍໄວ້ກິນ. ໂອ້ ຫ້ອຍ ບໍ່ມີບໍ່ຕະປູນີ້ ນີ້ ພີ້ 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 ນ້ອງກັນຍາ ນ້ອງກັນຍາ ນ້ອງລິນດາ ພີ້. ກິນນຳກັນກໍໄດ້ ເອົາ ໃຜຢາກ ບໍ່ຢາກບໍ່ເຈົ້າ? ໂອເຄ ບໍ່ເປັນຫຍັງ. ເຈັບທ້ອງແຮງບໍ່? ໂອ້ຍ. ຈັບອະໄລ ເອົາມີແຮງ. ຈຳດີອອດ ຈຳດີ. ຈະກິນເດີ ກິນໄວ້ໜ້ອຍ. ມີແຕ່ຜູ້ເປັນບາດນີ້ ພີ່ນ້ອງເອີຍ ຈັກຊິວ່າຈັ່ງໃດບາດນີ້. ລູກກະບໍ່ສະບາຍ ພີ່ນ້ອງ ນ້ອງນາງນ້ອຍ ແມ່ກະເຈັບເອິກເຈັບທ້ອງໄປ. ລາວເມືອແລ້ວບໍ່? ລາວຂຶ້ນໄປແລ້ວບໍ່? ຂຶ້ນໄປເຊໂປນ. ໂດຍ ຂຶ້ນໄປແລ້ວ ຍັງບໍ່ທັນໂທມາ ຍັງບໍ່ທັນໂທໄປ. ໂອເຄ ໂອເຄ. ເພິ່ນວ່າໂທມາ ຈັງຫວະເພິ່ນວ່າ. ສະແດງວ່າໂທມາ ໂທໄປ. ແຕ່ວ່າມັນແຮງ ໂອ້ຍ ກໍໃສ່ເຕັງ. ກິນເດີ ງາໄໝ. ກິນເດີ ກິນເດີ. ພີ່ນ້ອງ ບໍ່ຈັກແນວວ່າ ເວົ້າຫຍັງກໍໄດ້ບາດນີ້ເນາະ ຈັກຊິວ່າຈັ່ງໃດ ນ້ອງເພິ່ນກໍບໍ່ສະບາຍ. ບໍ່ຜິດບໍ່ກິນເຂົ້າປຸ້ນ? ຫຶ ເປັນຫຍັງ? ເປັນໄຂ້. ບໍ່ເປັນຫຍັງ ກິນເຂົ້າປຸ້ນບໍ່ຜິດດອກໄຂ້ນະ. ໂດຍ ຄັນຜິດກໍມີແຕ່ພວກໝາກໂມ ຂະໜົມ ຂະໜົມຫວານ. ມີໃຜໄປໂຮງໝໍ? ບໍ່ມີໃຜໄປໂຮງໝໍ. ແມ່ຕາຍ. ເຈົ້າ. ລົດໃຫຍ່ກໍບໍ່ມີ ພີ່ນ້ອງເນາະ. ໂດຍ ຖ້າວ່າມີລົດໃຫຍ່ ຈະພານ້ອງໆເພິ່ນໄປຕວດ ຈັ່ງໃດບາດນີ້. ຄັນແມ່ຂ້ອຍຢູ່ຫັ້ນ ຄືຂ້ອຍຊິດີ ຄັນແມ່ຂ້ອຍຢູ່. ຄັນແມ່ເຈົ້າຢູ່ແລ້ວເຈົ້າຊິດີເຫລອ? ໂດຍ. ແມ່ບໍ່ມີແມ່. ແຕ່ເກົ່າແມ່ເຈົ້າຢູ່ ລາວພາໄປໂຮງໝໍເນາະ. ໂດຍ ພາໄປໂຮງໝໍ ຊື້ຢາໃຫ້ຂ້ອຍກິນ. ຊື້ຢາໃຫ້ກິນ. ພາຂ້ອຍແດ່ ມັນຊິນັ່ງ ເປັນ ຂ້ອຍເປັນໄຂ້ ເຂົາວ່າໃສ່ບໍ່ສະຫຼົມ ບໍ່ໃສ່ ບໍ່ໃສ່ ຫາຍເອງ. ມອງຂ້ອຍ ຂ້ອຍເປັນໄຂ້ ຂ້ອຍເປັນໄຂ້ຈົນຊິຕາຍນະ. ຈົນຂ້ອຍຊິໃສ່ຮັດສະຫຼົມ. ແມ່ເຖົ້າຂ້ອຍໃສ່ຮັດສະຫຼົມ ແມ່ເຖົ້າຂ້ອຍນີ້ເຮືອນຫຼັງນີ້ ແຕ່ແມ່ເຖົ້າຂ້ອຍກໍຕາຍແລ້ວ. ບໍ່ມີໃຜເບິ່ງແລ້ວ. ຂ້ອຍກິນມີຫຍັງຂ້ອຍຕຳ ດຽວຂ້ອຍໃສ່ປາແດກຫຼາຍ. ຕື່ນມາກໍເຈັບໃນທ້ອງ. ເຈັບແລ້ວຄົນເຈັບເປັນ ຕາວັນສັກໄປຈອງເທົາ ເຈັບ ຕາວັນອອກສັກ ບາງແມ່ ມ່ຂ້ອຍຢູ່ ກໍຂ້ອຍມີຄວາມສຸກ ແລ້ວກໍຮັກແມ່ຄືຕະຫຼອດເລີຍ. ເຈົ້າຢູ່ກັບແມ່ເຈົ້າ ເຈົ້າມີຄວາມສຸກ. ໂດຍ ຮັກແມ່. ໄປ ລຸຍ. ແມ່ເຮັດຈັ່ງໃດກໍບໍ່ເຄີຍຕິ. ໄປໃສເຈົ້າ? ແມ່ຂ້ອຍຕີຂ້ອຍກໍຂ້ອຍບໍ່ໄດ້ຮ້າຍ. ເບິ່ງ ກິນມາເບິດອີກແລ້ວ. ກິນເຂົ້າບໍ່ແຊບ ຢ່າແຫຼະ ເພິ່ນເປັນໄຂ້. ເປັນຫຍັງ? ເອົາໄວ້ຈັ່ງກິນ. ເອົາໄວ້ ແມ່ຂ້ອຍກໍມັນຕິນານ ກໍຊິເປັນລາວໂຊ. ໂຊແມ່ຂ້ອຍ ໄປໂຮງໝໍ ໄປໂຮງໝໍກໍບໍ່ຫາຍ ໄປໂຮງໝໍໃດກໍບໍ່ຫາຍ. ເຂົາບອກລຳໄສ້ ເຂົາບອກ ແມ່ໄປປົວ ເຂົາບອກວ່າລຳໄສ້. ເຈົ້າຊິໄປບໍ່ນະ ບ່າວຊິພາໄປໂຮງໝໍ? ໄປ. ໄປເນາະ. ໂດຍ. ເຈົ້າເຈັບແຕ່ໃນທ້ອງບໍ່ເຈົ້ານະ? ໂດຍ ເຈັບແຕ່ໃນທ້ອງ. ນ້ອງນາງນ້ອຍເດ້ ເຈັບຫົວເຈົ້າ. ກະຊິພານ້ອງໆໄປໂຮງໝໍພີ່ນ້ອງເນາະ ພາໄປຕວດໄປສັກຢາກ່ອນ. ໂອເຄ ນຸ່ງເຄື່ອງ ຕຽມໂຕເດີ. ໄປ ຕຽມໂຕ. ຕຽມເຄື່ອງ ນຸ່ງເຄື່ອງໄປ ບ່າວຊິພາໄປ. ອັນນີ້ຫ້ອຍໄວ້ ເຄື່ອງຕຽມ ໄປກັນເຖາະ. ເຈາະຢາ ເຈາະສົ່ງ ເຈາະຢາລະ. ສົ່ງນ້ອງເສືອໄປຕວດ. ໄມ່ເຈາະຢາໄດ້ບໍ່? ຮະ ນີ້ຊິໄປໃຫ້ທາງອ້າຍເຈົ້າຂອງເຮືອນເພິ່ນເນາະ ເຈົ້າຂອງເຮືອນຂາຍດິນນັ້ນແຫຼະພີ່ນ້ອງ. ປີ້ງປາ ປີ້ງປາ. ໂຕ ພີ່ນ້ອງເນາະ ເຂົາກໍໄດ້ສູງຂະໜາດ. ມີຄົນຢູ່ບໍ່ນໍ? ໂອ້ ຊານລາວກໍໄດ້ ເຈົ້າຮັກແທ້ນີ້. ປ້າ ສູງອີ່ຫຼີພີ່ນ້ອງເນາະ ເຮືອນທາງອ້າຍເພິ່ນ. ໂຕ ສະບາຍດີ ສະບາຍດີ. ສະບາຍດີ. ຢູ່ກັບໃຜ? ຢູ່ກັບອັນນີ້ ເມຍເພິ່ນບໍ່ສະບາຍ. ໂອ້ ເມຍບໍ່ສະບາຍ. ບໍ່ສະບາຍ. ໂອ້ ມີແຕ່ຄົນບໍ່ສະບາຍພີ່ນ້ອງເນາະ ຊິວ່າຈັ່ງໃດ. ມັນເປັນຈັ່ງໃດ? ໂອ້ ຈັ່ງໃດ? ເອົາຂອງກິນມາໃຫ້. ເອົາ ຂອບໃຈ ຂອບໃຈ ເອົາ ຂອບໃຈຫຼາຍໆ. ໂດຍ ໂດຍ. ລ່ຳຄ່ອຍລວຍ ຄ່ອຍຢູ່ດີແຮງ. ໂດຍ ໂດຍ. ລູກ ບໍ່ສະບາຍ ບໍ່ນອນ ມື້ຄືນນີ້ໄຂ້ໝົດຄືນ. ໂອ້ ທາງປ້ານ້ອງດີດາເພິ່ນກໍໄປລະພີ່ນ້ອງ ໄປໂຮງໝໍລະ ເຈັບແຮງເນາະ. ລາວມື້ຄືນນີ້ລາວວ່າລາວບໍ່ ມີແຕ່ເປັນເມື່ອຍເພິ່ນເນາະ. ແມ່ນ ບໍ່ເປັນ. ອັນນີ້ກໍຫາກໍມື້ວານນີ້ເປັນ. ຜູ້ເນາະ ໂອເຄ ໂອເຄ. ໂອເຄ ກໍຮາກ ຮາກ. ເອົ້າ ພີ່ນ້ອງເອີຍ ປາດ ເປັນພ້ອມກັນເລີຍນີ້ເນາະ ຜູ້ໃດກໍໄດ້ ເປັນໄຂ້ເປັນໜາວ. ຈັກເຮັດໃດເນາະ. ແລ້ວເຂົ້າແລ້ວນ້ຳ ມັນມີແຕ່ເປັນໄຂ້ເປັນໜາວ. ແມ່ນ ແລ້ວເຂົ້າແລ້ວນ້ຳ ໃຜກໍເປັນບາດນີ້. ຕາຍ ຕາຍ. ຈັກເປັນຫຍັງ. ພາໄປກວດແລ້ວບໍ່ ຫຼືຈັ່ງໃດ? ຍັງບໍ່ທັນໄດ້ພາໄປ. ອັນນີ້ໃຫ້ກິນຢາ ຊື້ຢາມາໃຫ້ກິນ. ຊື້ຢາມາໃຫ້ກິນ. ຖ້າວ່າເປັນແຮງກໍເອົາໄປໂລດເດີ. ໂດຍ ບໍ່ຢາກໃຫ້ຄົນຢູ່ດົນຫຼາຍປານໃດ. ຂ້ອຍກໍຊິເອົານ້ອງໆເພິ່ນເຂົ້າໄປໂຮງໝໍຄືກັນນີ້ກໍໄດ້. ພວກອັນກັນຢາເລນດາ. ແມ່ນ ອັນນັ້ນກໍເຈັບທ້ອງ ແລ້ວກໍລູກເພິ່ນກໍເປັນໄຂ້ຄືກັນ. ຊິພາເພິ່ນເຂົ້າໄປຕວດເບິ່ງກ່ອນ. ຂະໜາດສຸຂະພາບນີ້ເນາະ ມັນ ຄູ່ມື້ນີ້ ໂອ້ ປ່ຽນແປງ ເປັນໄດ. ແມ່ນໆໆ ຫຼາຍ ບາງຄົນເປັນອັນນັ້ນເປັນອັນນີ້. ຊັ້ນເດີ ຂ້ອຍໄປກ່ອນເດີ ບາດນີ້ເດີ. ສະບາຍດີ ສະບາຍດີ. ໂດຍ ໂດຍ. ພານ້ອງໆເພິ່ນໄປກ່ອນພີ່ນ້ອງເນາະ. ເນາະພີ່ນ້ອງ ຖືວ່າມາຮອດຈອດເຖິງເປັນທີ່ລຽບຮ້ອຍເນາະ. ກໍຫຼາຍຜູ້ຫຼາຍຄົນພີ່ນ້ອງເພິ່ນກໍມາໂຮງໝໍເນາະ. ກໍທາງບ່າວນ້ອຍກໍຂໍອະນຸຍາດເພິ່ນແລ້ວເນາະ ເພິ່ນກໍວ່າຖ່າຍໄດ້ພີ່ນ້ອງເນາະ ອັບເດດໄດ້ວ່າຊັ້ນຊະ. ໂອ້ ຫຼາຍຄົນພີ່ນ້ອງເນາະ ມາກໍໄດ້. ສະບາຍດີເດີ ເບິດສູ່ຜູ້ສູ່ຄົນເດີ. ມາໂຮງໝໍຄືກັນເນາະ. ພາລູກພາຫຼານມາບໍ່? ໂດຍ ມາແຕ່ບ້ານໃດນີ້? ຮະ? ຈະຈຸມໆນີ້ເນາະ. ອໍ ເປັນພຽງ ລູກຫຼານເປັນພຽງ ເປັນໄຂ້ບໍ່? ບໍ່ນະ ໄປກວດປະສາດ. ອໍ ນີ້ແຫຼະ ທາງນ້ອງໆ ມາບອກອາການເພິ່ນ. ເຈົ້າເຈັບ ເຈົ້າເຈັບທ້ອງບໍ່? ເຈັບທ້ອງ. ເຈັບທ້ອງຖ່າຍ. ເຈັບທ້ອງຖ່າຍບໍ່? ບໍ່. ບິດ ບິດຊື່ ໆ ບິດຊື່ ໆ. ແລ້ວບໍ່ນະອີບໍ່? ບໍ່ມີໄຂ້. ບໍ່ມີໄຂ້ ບໍ່ມີໄຂ້. ຈັກມື້ບິດ? ຈັກມື້ແລ້ວເຈົ້າເປັນ? ມື້ຄືນນີ້ບໍ່ ຫຼືມື້ວານນີ້? ມື້ຄືນນີ້. ບໍ່ຖ່າຍ. ບໍ່ຖ່າຍ ຖ່າຍເລີຍ. ຫຼາຍມື້ບໍ່ຖ່າຍ. ຕໍ່ໄປຈັກໜ້ອຍກໍເປັນຄິວນ້ອງນາງນ້ອຍ. ຕອນນີ້ເຮົາກໍຮອດຄິວນ້ອງກັນຍາ. ອ້າວ ເປັນຫຍັງ ບໍ່ຢາກສັກຢາບໍ່? ຮະ? ສັກບໍ່ຢາ? ບໍ່ເຈັບດອກ ຈະຄືເຈົ້າເຄີຍສັກຢູ່. ໂດຍ ສັກໂລດ. ບໍ່ເປັນຫຍັງດອກ. ສອງເຂັມ. ຫ້າເຂັມ ຫ້າເຂັມ ເຂັມດຽວກໍໄດ້. ບັດນີ້ຫັນມາທາງນ້ອງປຸ້ຍ ເປັນໃດນ້ອງປຸ້ຍ ອາການຍັງເຈັບແຮງບໍ່? ເຈັບແຕ່ມື້ຄືນນີ້ເນາະ. ພໍ່ແມ່ເຈົ້າກະເຫັນຢູ່ບໍ່ມື້ຄືນເຈົ້າເຈັບ? ເຫັນຢູ່ ແຕ່ກະບໍ່ໄດ້ມາໂຮງໝໍ. ເຈັບເບື້ອງໃດ ເບື້ອງຊ້າຍຫຼືເບື້ອງຂວານີ້? ເບື້ອງຂວາ. ຫ້ວຍ ເຈົ້າວ່າໄສ້ຕິ່ງບໍ່ຈັກອັນນີ້ ເຈັບເບື້ອງຂວາ. ເຈັບແຕ່ມື້ຄືນນີ້. ມື້ຄືນນີ້ກິນເຂົ້າກັບຫຍັງມື້ຄືນນີ້? ຮະ? ໝາກຖົ່ວ. ໜໍ່ໄມ້ແມ່ນກິນຄູ່ມື້ບໍ່ຈັກ ໜໍ່ໄມ້ບໍ່? ບໍ່ໄດ້ກິນຄູ່ມື້. ກິນຫຼາຍເດີໜໍ່ໄມ້ນະ ກິນໜໍ່ໄມ້ຫຼາຍບໍ່ໄດ້ເດ້. ເອົາ ຈັກໜ້ອຍລໍຄິວ ເພາະວ່າລາວກໍເຈັບທ້ອງ ແຕ່ວ່າມາ ໂອ້ ປົກກະຕິມາກ່ອນເນາະພີ່ນ້ອງ ເພາະວ່າເພິ່ນເຈັບແຮງ. ເຮັດຈັ່ງໃດບາດນີ້? ອົດທົນໄວ້ກ່ອນເດີ ຈັກໜ້ອຍເດີ ໃກ້ຮອດຄິວເຈົ້າ. ອັນນີ້ແຕ່ງເປັນຢາເອົາບໍ່? ແຕ່ງເປັນຢາເອົາ ບໍ່ໄດ້ສັກຢາເນາະ? ອັນເຮົາກິນໄປກ່ອນ ກິນໄປກ່ອນເນາະ. ແມ່ນ. ແຕ່ວ່າຄັນວ່າຢາກສັກກະ ສົມມຸດວ່າອາການສ່ຳນີ້ເຮົາຢາກໃຫ້ກິນ ເພາະວ່າເຮົາຊິຕິດຕາມເບິ່ງນະ. ໂດຍ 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 ໂດຍ. ແຕ່ນ້ອງນາງນ້ອຍເພິ່ນນະເປັນໄຂ້ ລາວນະ ຢາດີໄຂ້ເນາະ. ໂຕນີ້ຢາດີໄຂ້ເນາະ. ແມ່ນ ໂຕນີ້ຫັ້ນໃຫ້ກິນເມັດໜຶ່ງ ໂຕນີ້ກິນສອງເມັດ. ເຊົ້າ ທ່ຽງ ແລງ ໂຕນີ້ສາມເວລາເດີໂຕນີ້. ໂອ້ ໂດຍ ໂດຍ ໂດຍ. ເຮົາຊິຂຽນໃຫ້ກໍໄດ້. ໂອ້ ຂຽນເລີຍ ມັນຈັ່ງງ່າຍ ມັນບໍ່ຢາກຈື່ປານໃດ. ເມັດຄູນສາມ. ໂຕນີ້ຂອງນ້ອງ ອ້າຍນ້ອຍເຊີໃຫ້ຢາ. ຮະ? ຢາ ຫຍັງ? ຢາ ເຈົ້າຢ້ານ ຢາໄອ ຢາໄອ ຢາດີໄອ ເປັນໄອພ້ອມບໍ່? ໂດຍ. ໂອ້ ໄດ້ແລ້ວ ໂຕນີ້ໄອເນາະ ຢາດີໄອໂຕນີ້. ໂອເຄ ສອງ ເມັດໜຶ່ງຕໍ່ສອງ ຕອນເຊົ້າເມັດໜຶ່ງ ຕອນແລງເມັດໜຶ່ງ. ໂອ້ ໂດຍ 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 ໂດຍ. ແຕ່ເວລາຕອນທ່ຽງເຮົາຊິກິນແຕ່ໂຕນີ້. ໂຕນີ້ໃຫ້ຊົງນ້ຳເດີ ຊົງນ້ຳ ຊົງໃສ່ນ້ຳ ນ້ຳ ແລ້ວກໍເຮົາກິນ. ໂດຍ ກິນມື້ລະຈັກເທື່ອນີ້? ໂຕນີ້ຫັ້ນ ເວລາແບບວ່າເຮົາຢາກກິນຍາມໃດເຮົາກໍກິນນະ. ອໍ ໂດຍ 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 ໂດຍ. ໂອເຄ ແລະໂຕນີ້ຫັ້ນຢາດີເຈັບທ້ອງ ຢາດີເຈັບທ້ອງ. ລາວເຈັບທ້ອງ ແບບວ່າລຳໄສ້ລາວກໍບໍ່ຢາກດີແດ່ໜ້ອຍໜຶ່ງ. ອໍ ເດີ ຕວດເບິ່ງແລ້ວເນາະ. ແມ່ນແຫຼະ ເພາະວ່າມັນອັນນັ້ນ ແບບວ່າມັນບໍ່ຖ່າຍນະ ເຮົາຕ້ອງກິນໂຕນີ້. ໂອ້ ໂດຍ ໂດຍ. ເຮົາສັ່ນກ່ອນ ເຮົາຊິກິນເທື່ອລະສອງຝາໂຕນີ້. ສອງຝາຕໍ່ຄັ້ງໜຶ່ງ. ແມ່ນ ຕອນເຊົ້າ ຕອນທ່ຽງ ຕອນແລງ ໂຕນີ້ກ່ອນ ອໍ ກ່ອນອາຫານໂຕນີ້. ໂດຍ ກ່ອນອາຫານເນາະ. ແມ່ນ. ຂຽນໃຫ້ເລີຍ ຢ່າລືມ ເພາະວ່າມັນຫຼາຍຢາ. ສອງຝາ ໂຕນີ້ຫຼັງອາຫານ ຫຼັງກິນເຂົ້າແລ້ວກໍໂຕນີ້. ຫຼັງອາຫານ. ໜຶ່ງເມັດຄູນສາມໂຕນີ້ ໜຶ່ງເມັດຄູນສາມເດ້. ຫຼັງອາຫານເນາະ ໂຕນີ້ ຫຼັງອາຫານ. ໂດຍ ໂດຍ. ຫຼັງມາເດີ ໂຕນີ້ເດີ ເຮົາຊິໄດ້ຂຽນ. ໂດຍ ໂດຍ. ມີສາມຄົນ. ສາມຄົນບໍ່? ໂອ້ ນີ້ສອງຄົນກໍເດີ. ຍັງ ຜູ້ນາງປຸ້ຍເພິ່ນ. 95 ພັນ ໂຕນີ້ ໃຫ້ເພິ່ນໄປຕວດໃໝ່ ຄົນນະ ເພິ່ນຈົນໄຫ້ພຸ້ນນະ ຄົນທາງຫຼັງ. 30 45 ພໍດີ 50 ເພິ່ນ 50 ພັນ. ອໍ ໂດຍ ໂດຍ. ນ້ອງຜູ້ເຈັບທ້ອງເດີ ເອົາ ນີ້ຜູ້ເຈັບທ້ອງ ຄົນຜູ້ເຈັບທ້ອງ ເອົາ ໃຜເຈັບທ້ອງ ໂອເຄ ນ້ອງກັນຍາ ຖືໄວ້ເຈົ້າ ແລ້ວກະ ດີໄຂ້ເດີນາງເດີ. ແລ້ວໃສ່ຜູ້ໜຶ່ງ ມາພີ້ນ້ອງປຸ້ຍ ນ້ອງປຸ້ຍມາພີ້. ໄປນຳ ໄປນຳ. ນັ່ງຢູ່ຫັ້ນແຫຼະ. ເອົາ ໂອເຄ ນັ່ງຢູ່ນີ້ກໍໄດ້ຊະ ນັ່ງຢູ່ນີ້ແຫຼະ. ດຽວໃຫ້ເພິ່ນຕວດກ່ອນ. ພວກເຂົາໄປພຸ້ນ ນ້ອງປຸ້ຍ ນ້ອງປຸ້ຍເຂົ້າໄປພຸ້ນ. ໂອເຄ ເຂົາໄປຕວດຫັ້ນລະ. ອ່ະ ບາດນີ້ມາເບິ່ງອາການນ້ອງປຸ້ຍກ່ອນ ພີ່ນ້ອງເອີຍ ບາດນີ້. ລາວນີ້ລາວເປັນກະເພາະເດີ. ເປັນກະເພາະຄືກັນບໍ່ນີ້ກໍ? ແມ່ນ ປ້າ ມີແຕ່ຜູ້ເປັນກະເພາະ ກິນແຕ່ໜໍ່ໄມ້ຫຼາຍ. ແມ່ນ ໆ ມັນກໍເລີຍເປັນກະເພາະ. ກິນເມັດໜຶ່ງ ເມັດໜຶ່ງຕົວນີ້ເນາະ ຕອນທ່ຽງຕອນແລງ. ອໍ ຕົວນີ້ກໍເມັດໜຶ່ງຕອນເຊົ້າ ຕອນທ່ຽງຕອນແລງ. ອໍ ນີ້ກິນເທື່ອລະສອງຝານະ ເຮົາໃສ່ ສອງຝາເນາະ. ແມ່ນ ເທື່ອລະສອງຝາ ສາມຄັ້ງ. ແມ່ນ ສາມຄັ້ງ. ອໍ ໃຫ້ລາວກິນຕົວນີ້ໄປກ່ອນ ແລ້ວກໍຖ້າວ່າເປັນແນວໃດກໍມາກວດຄືນ ເຮົາຈະສັນຍາເດີ. ໂດຍ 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 ໂດຍ. 240,000 ໝົດທັງສາມຄົນ. ເບິດສາມຄົນ. ແມ່ນ 240,000. ແມ່ນ ໂອເຄພີ່ນ້ອງ. ອ່ະ ທາງບ່າວນ້ອຍກໍຊິຈ່າຍເລີຍພີ່ນ້ອງເນາະ. ອ່ະ 240,000. ດຽວຖ້າອາການເປັນໃດຊິມາໃໝ່ເດີ. ໂດຍ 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 ຂອບໃຈ ຂອບໃຈ. ໄປກັບເດັກໆ ກັບ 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 ກັບບ້ານພີ່ນ້ອງ. ຄືວ່າມາຮອດຈອດເຖິງເປັນທີ່ຮຽບຮ້ອຍ. ທາງນ້ອງໆເພິ່ນກຳລັງກິນຢາເນາະ. ເປັນຫຍັງຊິຄວາມໝອຍກິນໄໝ? ອົດກິນເດີລູກເດີ ໃຫ້ມັນເຊົາ. ກິນເດີ ອົດກິນ. ນ້ອງນາງນ້ອຍເປັນໄຂ້ ເປັນໄຂ້. ຖືວ່າກິນເຂົ້າແລ້ວຮຽບຮ້ອຍເນາະ. ກິນເຂົ້າແລ້ວບໍ່? ໂດຍ ກິນແລ້ວ ກິນແລ້ວ. ໂອ້ ກິນເກັ່ງເດ້ ກິນຢານະ ເພິ່ນກິນເກັ່ງເດ້ນ້ອງກັນຍາເນາະ. ຜູ້ນີ້ຄືຢາກແຄະໆຢາແມ່ນບໍ່? ໂດຍ ຢາກແຄະຢາ ຄືຂ້ອຍເປະ. ກິນໂລດລູກ ບໍ່ເປັນຫຍັງ. ກິນຢານີ້ ສະແມ່ນຂ້ອຍສັ່ງເອົາ ຄັນຂ້ອຍເປັນ ມັນບໍ່ໄດ້ຂົມ ກິນໂລດ. ຢາກແຄະ ແຄະຢາບໍ່ດີເດ້ ແຄະຢາບໍ່ດີເດ້ລູກເອີຍ. ຄັນເຈົ້າແຄະຢາ ຫຼືເຈົ້າຊິສັກ ຂ້ອຍຊິໄປສັກ ນະ ຫຼືຊິໄປສັກບໍ່? ຢ້ານ ຢ້ານ. ກິນຢາຊະ ກິນຢາລູກ ກິນໄວ້. ກິນໂຕນີ້ເຂົ້ານຳ ເພາະມັນຊິບໍ່ຂົມນີ້. ກິນຢາ ກິນເທື່ອລະເມັດກໍໄດ້ ກິນເທື່ອລະເມັດລູກ ກິນເທື່ອລະເມັດ ກິນເທື່ອລະເມັດ. ເອີ ກິນໂລດນີ້ ມັນບໍ່ໄດ້ຂົມນະນີ້ ນີ້ນະ ມັນບໍ່ໄດ້ຂົມຢານີ້ນະ ມັນເປັນຢາງ. ເອີ ເອີຍ ແທ້ລາວກິນເກັ່ງຢູ່ ລາວເຮັດຄືເອົາ ລາວກິນເກັ່ງຢູ່ ລາວເຮັດຄືເອົາ. ນະ ໂອ້ຍ ກິນຢາເປັນກໍວ່າບໍ່ເປັນເລີຍ ຕົວະອ້າຍກໍເປັນບາດ. ເອີຍ ອ້າວ ຕົວນີ້ບາດ ເອີ ຕົວນີ້ ຈັກໜ້ອຍຈັ່ງສົ່ງກິນ. Ya, aku raha titaru ka. ງົວຈະເດີ ຣາຕິດຕາລຸ. ເຮົາ ຫຶ ປາກເຈົ້າເປັນຫຍັງຄືເປື່ອຍນະ? ເພິ່ນວ່ານັ້ນ. ຮະ? ແຄ່ຢາຢູ່ນີ້ຄໍ. ຢາໃນຄໍ. ເອົານ້ຳມາ. ນະຕິ ຢາຕິດຄໍ ມັນຜືດໂພດ ຢາຕິດຄໍ. ເອົາ ກິນດີໆ ຢາຕິດຄໍບໍ່? ແຈງເຢີ ງວຍອັນ ອັນນີ້ ແຈງເຢີ. ອັນປູດຕະເລໝູ ອັນໝູດແນວກະຫຼາຍ. ກິນ ກິນ ກິນເບິດ. ງວຍນີ້ເລີຍເດີ ເອືອກບາດດຽວໂລດ ເໝາະເຂົ້າໄປແລ້ວເອືອກເລີຍເມັດນີ້. ເຈົ້າບໍ່ກິນບໍ່ເຊົາເດ້ລູກ. ຢາດີອາຍ ກິນລອງກິນນີ້ ກິນແລ້ວເປັນ ຄົນລະຖົງເດີ ຢ່າປົນກັນເດ້. ໃຊ້ຖົງໜຶ່ງ ເພິ່ນບອກໃຫ້ກິນປົນ. ບໍ່ ອັນອີກຖົງໜຶ່ງອະ ຖົງນີ້ ໂອ້ ນີ້ເດ້ ຢານ້ອງກັນຍາ. ຖົງໄທຖົງ ອັນນີ້ຂອງນ້ອງກັນຍາ ອັນນີ້ ອັນນີ້ນ້ອງ ອັນນີ້ ກະລະປະໄຊ. ນີ້ແຊ່ກິນຕອນນັ້ນ ຕອນຢາກ. ເຂົ້າໄວ້ ເຂົ້າລູກ ໃສ່ ກິນໄວ້ ກິນໄວ້ ຢານະ ໃສ່ເມັດຢາເດ້. ກິນແລ້ວໃນປາ. ເອີ ກິນລົງ ອືລົງແລ້ວແມ່. ໂອເຄ ເດັກໆກິນຢາເບິດບາດນີ້ເນາະ. ເອົາໄວ້ຂອງໃຜຂອງລາວ. ຈື່ເດີ ຈື່ບໍ່ຢານະ? ຈື່ຢູ່ບໍ່? ຈື່ຢູ່. ຈື່ຢູ່ເນາະ. ແຕ່ອ່ານໜັງສືບໍ່ເປັນ ຈັກຊິຈື່ຈັກບໍ່. ໄປອາບນ້ຳ. ອໍ ຊິໄປອາບນ້ຳບໍ່? ລະວັງ ອາບຢູ່ຮົ່ມ ລະວັງເປັນໄຂ້ເດ້ລູກ. ອັນນີ້ບໍ່ອາບເດີເຈົ້າເດີ ຕອນແລງຈັ່ງຄ່ອຍເຊັດໂຕເອົາ ບໍ່ເພິ່ງອາບ. ຈັ່ງຊິເປັນໄຂ້. ເອົາຜ້າຈຸ່ມນ້ຳເຊັດກະຕິ່ງກະໂຕ ຫາຜ້າຈຸ່ມນ້ຳ ເອົາຜ້າ ເອົາເສື້ອກໍໄດ້ ຈຸ່ມນ້ຳ. ຜະລິດກະປ໋ອງ. ອັນນີ້ກໍບໍ່ຢາກໃຫ້ອາບປານໃດເລີຍ ນີ້ກໍແດດ ອາບກໍອາບຢູ່ຮົ່ມ. ເດີໄດ້ນະ ອາບນີ້ນີ້ ເດີບຳລັງ. ນ້ຳໃສແລ້ວບໍ່? ໃສແລ້ວນ້ຳນະ. ມາ ມາສົ່ງແມ່ເຖົ້າມາ. ໃຜກິນເຂົ້ານີ້? ໃຜກິນເຂົ້ານີ້? ນີ້ ເຈົ້າກິນບໍ່? ເຈົ້າຍັງຊິກິນຕໍ່? ເຈົ້າຊິກິນຕໍ່ບໍ່? ໂດຍ. ເຂົາຊິກິນຕໍ່ ແລ້ວກະບໍ່ເກັບໄວ້ ຖ້າວ່າກິນອີ່ມແລ້ວກໍເກັບໄວ້. ນີ້ປີ້ງໄກ່ນີ້ ປີ້ງໄກ່ກັບອັນນີ້ ປີ້ງໄກ່ ປີ້ງປາ. ນີ້ພວກເຈົ້າກໍດັງໄປໝົດ. ພັກຜ່ອນ ພັກຜ່ອນເດັກໆ ພຸ້ນແຫຼະ ຖ້າ ແຮງ. ຢ່າໄປຫຼິ້ນຕາກແດດຫຼາຍເດີ ບໍ່ໃຫ້ຫຼິ້ນນ້ຳໜອງຕາກແດດ ບໍ່ໃຫ້ອາບນ້ຳຕາກແດດໃດ໋. ພຸ້ນແຫຼະ ທາງອີກປະມານ 2-3 ມື້ພີ່ນ້ອງເນາະ ກະທາງພໍ່ເພິ່ນມາ ແມ່ເພິ່ນມາ ໃຫ້ທາງເດັກໆເພິ່ນນີ້ແຫຼະ ຢູ່ຖ້າໄປກ່ອນ. ເຈົ້າວ່າຫຼາຍໂພດບໍ່ຈັກ ຫຼືວ່າພໍດີບໍ່? ພໍດີແຫຼະເນາະ. ເພາະວ່າຕ້ອງໃສ່ຫຼາຍຄົນ. ພໍດີ ພໍດີ. ໂອ້ ເຈັບເດ້ລູກ ເບິ່ງ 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 ໃສ່ ປ່ຽນມາດູມືນະ ສ່ຽນປັກມືແລ້ວ ຢ່າຖູເອົາ. ເຈັບ. ເຈັບບໍ່? ບໍ່ເຮັດເດີ ບາດນີ້ເດີ. ສີສົ້ມ ຕົວນີ້ເປັນນ້ຳ ອັນ ນ້ຳເກືອແຮ່ ຫຼືວ່ານ້ຳໂອລາລິດ? ໂອລິດາ ໂອລິດາ. ໂອເຄ ໂອເຄ. ໃສ່ຈັກຖົງນະ? ໃສ່ຖົງໜຶ່ງ. ໃສ່ຖົງໜຶ່ງກໍ ນັ້ນໄປເຈາະບາດຖົກ ມາເຈາະ ແກະແລ້ວ. ເອົາໄວ້ ແກະ ໄວ້ກິນ. ຫວານ ຫວານບຳລຸງ. ດານາບອຍ ແຖມ ໃຊ້ຜ້າມັນເດ້. ກິນບັດ ນີ້ ເອົາໄວ້ກິນຕອນຢາກນ້ຳ. ໄວ້ກິນຕອນຢາກນ້ຳ. ກໍຝາກທາງນ້ອງລິນດາເດີ ນ້ອງລິນດາ ໂດຍ ເບິ່ງນ້ອງແດ່ເດີ. ໂດຍ. ດຽວອ້າຍຊິກັບກ່ອນເດີ ບັດນີ້ເດີ. ໂດຍ. ໄປ ໂອເຄ ເອົາ ໂຕນແຮງຫຼາຍ ເຈັບເດ້. ໄຄແນ່ແລ້ວບໍ່ ເຈັບທ້ອງ ຫຼືຍັງເຈັບ? ໂດຍ. ໄຄແນ່ແລ້ວເນາະ. ໂດຍ. ໂອເຄ ບໍ່ແມ່ນຢ້ານເຂັມ ບໍ່ຈັກສັກຢາ. ອັນນີ້ຄືກັນນີ້ ຢ້ານເຂັມນີ້ສັກຢາ. ຂ້ອຍຢ້ານແຮງ. ຢ້ານແຮງ. ລາວບໍ່ໄດ້ຢ້ານ ລາວວ່າ ບໍ່ໄດ້ຢ້ານ. ອ້າວ ຄືບໍ່ສັກ? ລາວບອກວ່າ ຄິດວ່າບໍ່ໄດ້ສັກ. ອໍ ສັກບາດນີ້ ສົມມຸດວ່າເຈົ້າເປັນໄຂ້ແຮງເດີ ຖ້າວ່າເຈົ້າກິນຢາມັນລົງກໍບໍ່ເປັນຫຍັງ. ຄັນເຈົ້າບໍ່ຫາຍ ມື້ອື່ນມື້ຮືຊິພາໄປສັກຢູ່ລາວ. ໂອເຄ ຖ້າວ່າຫາຍກໍບໍ່ໄດ້ສັກ ຖ້າວ່າຍັງບໍ່ຫາຍກໍຊິພາໄປສັກ. ອັນນີ້ຄືກັນ ຖ້າວ່າຫາຍນີ້ກໍບໍ່ສັກ ຖ້າບໍ່ຫາຍກໍສັກເດີ. ໂອເຄບໍ່? ບໍ່ເຈັບດອກສັກຢາ. ມື້ໜ້າເຈັບບໍ່? ມື້ໜ້າບໍ່ເຈັບ. ໂອ້ຍ. ມື້ໜ້າເບິດຈັກເຂັມມື້ໜ້າ? ປ່ວຍ. ບໍ່ ສອງ ສອງເຂັມ. ໂດຍ ສອງ ໜຶ່ງເຂັມ. ໜຶ່ງເຂັມ. ເອົ້າ ສອງເຂັມ. ສອງ. ບໍ່ ສັກ ໜຶ່ງເຂັມ. ສັກຢູ່ແຂນຫຼືຢູ່ຂາ? ເຂົາປ່ຽນຢາໃຫ້. ບໍ່ ສັກຢູ່ໃສ ແຂນຫຼືຂາ? ສັກຢູ່ໃສ? ຢູ່ກະໂພກ ເອີ້ນກະໂພກ. ເອົາ ໂອເຄ ໂອເຄ ດຽວບ່າວກັບກ່ອນເດີ. ໂດຍ. ເອົາ ສະບາຍດີລູກຫຼ້າ. ສະບາຍດີ. ໂອ້ ສະບາຍດີ ສະບາຍດີ ສະບາຍດີນ້ອງນາງນ້ອຍ. ສະບາຍດີ. ກັບກ່ອນ ຕອນແລງຊິເຂົ້າມາໃໝ່ເດີ. ໂດຍ. ເອົາ ພັກຜ່ອນ ພັກຜ່ອນ. ໂອ້ຍ ພີ່ນ້ອງ ໂອ້ ສຽງໄອ ພີ່ນ້ອງ ກໍຖືວ່າພາລະກິດທາງບ່າວນ້ອຍ ພີ່ນ້ອງເນາະ ກໍພາທາງນ້ອງໆເພິ່ນໄປໂຮງໝໍເນາະ. ກໍຖືວ່າຖ້າເບິ່ງອາການ ຍັງລໍເບິ່ງອາການຢູ່ວ່າຊັ້ນຊະ ພີ່ນ້ອງເນາະ ວ່າທາງນ້ອງເພິ່ນຊິດີຫຼືບໍ່ ຫຼືວ່າຈັ່ງໃດ. ທາງນ້ອງປຸ້ຍ ກໍເພາະທາງນ້ອງປຸ້ຍເພິ່ນເຈັບທ້ອງ ໄຫ້ຕາປູບຕາໂປ ແລ້ວກໍໄດ້ ເມື່ອຄືນນີ້ກໍຈົນບໍ່ໄດ້ຫຼັບບໍ່ໄດ້ນອນ ຮະ ເບິດເລີຍພີ່ນ້ອງເນາະ. ເຮືອນເມື່ອກີ້ນີ້ກໍມາແຕ່ໂຮງໝໍ ກີ້ນີ້ກໍໄດ້ ເຮືອນອັນອ້າຍເພິ່ນເຈົ້າຂອງດິນທີ່ຂາຍໃຫ້ນ້ອງລິນດາ ນ້ອງກັນຍາເພິ່ນນັ້ນລະ ໄປໂຮງໝໍອີກ. ທາງນີ້ກໍໄປໂຮງໝໍເກືອບເບິດຄູ່ຄົນພີ່ນ້ອງເອີຍເນາະ. ທາງນີ້ກໍໄປໂຮງໝໍຄົນໜຶ່ງ ເອົ້າ ພີ່ນ້ອງເອີຍ ກຶບ ອີກ 2 ມື້ 2 ວັນນັ້ນແຫຼະພີ່ນ້ອງເນາະ. ບ່າວນ້ອຍກໍຊິກັບໄປເບິ່ງລູກຄືກັນ ບ່າວນ້ອຍກໍໄດ້ເນາະ. ລູກກໍບໍ່ສະບາຍ ເປັນໄອຄືກັນພີ່ນ້ອງນະ. ທາງນ້ອງນາວິນເພິ່ນກໍຢູ່ບ້ານກໍໄດ້ ຊ່ວງນີ້ກໍຖືວ່າຄົນໄຂ້ຫຼາຍ ຝົນເຊົາເນາະ ຝົນເລີ່ມເບິດເລີ່ມເຊົາ ແດດບໍ່ໜາວພີ່ນ້ອງ ແປກປີນີ້ ໂອ້ຍ ຝົນຕົກແລ້ວມັນຮ້ອນ ຍາມໜາວແຕ່ວ່າມັນບໍ່ໜາວພີ່ນ້ອງເນາະ. ເອົາ ຈັ່ງໃດກໍຂໍຂອບບຸນຂອບຄຸນເດີ ທາງ FC ຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນ ເຂົ້າມາຊ່ວຍທາງນ້ອງໆເພິ່ນນີ້ແຫຼະເນາະ. ຈັ່ງໃດກໍຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເດີ FC ແລະ ຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນ ຈົ່ງມີແຕ່ສຸຂະພາບ ອາຍຸໝັ້ນຂວັນຍືນ ເບິດສູ່ຄູ່ສູ່ຄົນ ສາທຸເນາະພີ່ນ້ອງເນາະ. ໄປແລ້ວ ສະບາຍດີພີ່ນ້ອງ ສະບາຍດີ.